ນ້ອງອ້ອຍພ້ອມດ້ວຍໝູ່ເພື່ອນ ໄດ້ຮ່ວມໃຈກັນເກັບຂີ້ເຫຍື້ອພາຍໃຕ້ໂຄງການມື້ລະຖົງ One Bag a Day ທີ່ແຂວງເຊກອງ. ນ້ອງອ້ອຍ, ໜຶ່ງໃນສະມາຊິກຂອງໂຄງການມື້ລະຖົງ One Bag a Day ແຂວງເຊກອງ ໄດ້ເປີດເຜີຍວ່າ, ຈຸດເລີ່ມຕົ້ນຂອງການລວມກຸ່ມເກັບຂີ້ເຫຍື້ອໃນຄັ້ງນີ້ ແມ່ນໄດ້ຮັບແຮງບັນດານໃຈມາຈາກໂຄງການມື້ລະຖົງ One Bag a Day ຂອງແຂວງຈຳປາສັກ, ໂດຍນ້ອງອ້ອຍ ແລະ ໝູ່ເພື່ອນຕ່າງມີຄວາມຮັກ ແລະ ໃສ່ໃຈໃນການຮັກສາສິ່ງແວດລ້ອມ, ຈຶ່ງໄດ້ລຸກຂຶ້ນລົງມືເຮັດດ້ວຍຕົນເອງ. ນ້ອງອ້ອຍກ່າວວ່າ, ບັນຫາຂີ້ເຫຍື້ອລົ້ນບ້ານເມືອງຍັງຄົງເປັນສິ່ງທ້າທາຍໃຫຍ່ທີ່ແກ້ໄຂຍາກ. ຂີ້ເຫຍື້ອທີ່ຊະຊາຍຢູ່ຕາມສອງຂ້າງທາງ ແລະ ຕາມສະຖານທີ່ສາທາລະນະ ບໍ່ພຽງແຕ່ເຮັດໃຫ້ເສຍພາບລັກຂອງບ້ານເມືອງ, ຫາກຍັງສົ່ງຜົນກະທົບຕໍ່ສຸຂະອະນາໄມ ແລະ ສິ່ງແວດລ້ອມໂດຍລວມ. ນ້ອງອ້ອຍຍັງກ່າວເພີ່ມຕື່ມອີກວ່າ, ການລົງມືເກັບຂີ້ເຫຍື້ອໃນມື້ນີ້ ອາດເບິ່ງຄືວ່າເປັນເລື່ອງທີ່ເລັກນ້ອຍ, ແຕ່ທຸກໆຈຸດເລີ່ມຕົ້ນທີ່ດີ ລ້ວນມີຄວາມໝາຍ, ເພາະພຶດຕິກຳດີງາມໜຶ່ງດຽວສາມາດສ້າງການປ່ຽນແປງໄປຍັງຄົນອ້ອມຂ້າງໄດ້. ໂດຍຄົນທີ່ເຄີຍຖິ້ມຂີ້ເຫຍື້ອຊະຊາຍ ເມື່ອເຫັນໄລຍະທີ່ມີຄົນລົງມາເກັບ ກໍຈະຮູ້ສຶກເກງໃຈ ແລະ ບໍ່ກ້າຖິ້ມຊ້ຳອີກ, ເຊິ່ງກໍຈະເຮັດໃຫ້ບັນຫາຂີ້ເຫຍື້ອຫຼຸດໜ້ອຍຖອຍລົງນັ້ນເອງ. ໂຄງການມື້ລະຖົງ One Bag a Day ແຂວງເຊກອງ ຈຶ່ງບໍ່ເປັນພຽງແຕ່ການເກັບຂີ້ເຫຍື້ອທຳມະດາ, ຫາກຍັງເປັນການຈູດໄຟຈິດສຳນຶກດ້ານສິ່ງແວດລ້ອມໃຫ້ຕື່ນໂຕ, ຂະຫຍາຍຕົວອອກໄປໃນຊຸມຊົນ, ຄ່ອຍໆປ່ຽນທັດສະນະຄະຕິ ແລະ ສ້າງວັດທະນະທຳໃໝ່ທີ່ທຸກຄົນຮ່ວມກັນຮັກສາ ແລະ ເບິ່ງແຍງສິ່ງແວດລ້ອມດ້ວຍຄວາມຮູ້ສຶກທີ່ເປັນເຈົ້າຂອງຢ່າງແທ້ຈິງ.